ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ກໍພວກຂ້າຈະມາຣີວິວສອງບອກເນາະ. ດົນແລ້ວບໍ່ໄດ້ເອົາມາແນະນຳ ຫຼືວ່າເອົາມາຣີວິວໃຫ້ອ້າຍນ້ອງເຮົາໄດ້ຮູ້ເນາະ, ເພາະວ່າຊ່ວງນີ້ກໍສັ່ງເຄື່ອງມາບໍ່ໄດ້ເດ້ເນາະ. ໂອ້ ດົນພໍສົມຄວນເນາະ ທີ່ວ່າບໍ່ມີເຄື່ອງເຂົ້າເນາະ. ຫາກໍໄດ້ສອງຊຸດເນາະ. ໂຕນີ້ຈະເປັນ ท็อป A ເນາະ ท็อป A 2026 ເດີ ອອລນິວເດີ ຍັງແຕ່ຊຸດໜຶ່ງເນາະ. ຈະເປັນຖັງຄາບອນ ກ້ອງ BSA Made in China ເນາະ. ລາວຈະເປັນລາວ TK ຮົງກົງ 12 ແກ້ວ 50 ເຊັນເດີ. ຟັງດີໆເນາະ ຮ້ານພໍ່ຄ້າມີແຕ່ແບບນີ້ເນາະ ມີແຕ່ແບບນີ້ ໂຕອື່ນບໍ່ມີເດີ. ດຽວນີ້ຫາເຄື່ອງກໍຍາກເນາະ ບໍ່ຄືແຕ່ກ່ອນແລ້ວເນາະ. ໃຜທີ່ວ່າສົນໃຈຢາກໄດ້ແບບນີ້ກໍດ່ວນໆເນາະ. ເຄື່ອງມີຈຳກັດເນາະ. ເຄື່ອງກໍຊິແຖມແບບນີ້ແຫຼະເນາະ ຈະໄດ້ສູບຕົວກາງເນາະ ແລ້ວກໍມັນຈະມີຊຸກຊ້ອມເນາະ ປືນລົມ ແລ້ວກໍຊຸກຊ້ອມກ້ອງສູບເນາະ ແລ້ວກໍຊຸກຊ້ອມປືນລົມ ໂຕຊິມຢາງຊຸດຫັ້ນເນາະ. ມັນຈະມີປະມານນີ້ເນາະ. ຮ້ານພໍ່ຄ້າມີແຕ່ແບບນີ້ເນາະ ສູບກໍມີຕົວກາງແບບນີ້. ຊິຫາໃຫ້ເອົາຕົວອື່ນກໍອາດຈະບໍ່ມີເນາະ. ท็อป A ມັນຈະໃສ່ໂມ່ແບບນີ້ເນາະ ມັນຈະບໍ່ມີຕົວຫ້າງເບື້ອງຊ້າຍ ແຕ່ມັນຈະມີຈຸດດີຕົວລັອກໂມ່ເນາະ. ມັນຈະມີຕົວລັອກໂມ່ແບບນີ້ເນາະ ເວລາເຮົາສາກເຮົາສາມາດລັອກໄດ້ເນາະ ເວລາເຮົາສາກບໍ່ໃຫ້ລູກເຂົ້າຊ້ອນເປັນລູກທີສອງ ຫຼື ທີສາມໄດ້ເນາະ ໂຕນີ້. ແຕ່ວ່າໂຕນີ້ມັນຈະບໍ່ມີເນາະ ມັນຈະບໍ່ມີຕົວລັອກ ແຕ່ວ່າມັນຈະມີຕົວປົດທາງຊ້າຍມືເນາະ. ມັນຈະມີຄົນລະແບບເນາະ ມັນຈະຕ່າງກັນເນາະ. ມັກໂຕໃດກໍໄດ້ເນາະ. ໂຕນີ້ກໍເປັນ ท็อป A ອອລນິວ 2026 ເລີຍເນາະ ລ່າສຸດ. ເກດຈະເປັນເກດ 8 ແຫວນເນາະ ຈາກໂຮງງານເດີມໆເລີຍ. ຖັງຈະເປັນຖັງຄາບອນ 0.5 ເນາະ ກ້ອງ BSA ຂະໜາດກ້ອງຄື 4-14x44 ເນາະ ຈະເປັນກ້ອງໄມ້ຈ້ຳຢູ່ໃນຫັ້ນເນາະ ໃນເລນເນາະ ລະມັນຈະມີປຸ່ມປັບຫຼາເນາະ. ຄລິບນີ້ຈະສອນໃຫ້ລະອຽດເລີຍເນາະ. ມີບາງຄົນເຂົາເອົາກ້ອງໂຕນີ້ໄປຍິງ ເຂົາວ່າມັນເຫັນບໍ່ແຈ້ງເນາະ ເພາະວ່າມັນບໍ່ຮູ້ປັບເນາະ. ໂຕນີ້ສັງເກດເບິ່ງເນາະ ເບິ່ງດີໆໃກ້ໆເລີຍເນາະ. ສົມມຸດວ່າເຮົາຍິງໄລຍະ 30 ເມັດລົງມາ ເຮົາກໍຕ້ອງໝູນ 30 ເມັດນີ້ໃຫ້ມັນຊື່ໆໂຕເຂົາຈ້ຳສີຂາວນີ້ເນາະ. ສົມມຸດວ່າເຮົາຍິງເປັນ 30 ເມັດ ຫຼື 50 ເມັດລົງມາ ທີ່ເຮົາໝູນໂຕນີ້ໄປຢູ່ໃນໄລຍະ 100 ເມັດແລ້ວ ມັນຈະມົວເນາະ ກ້ອງຈະເຮັດໃຫ້ກ້ອງມັນມົວ ເຮົາແຍງບໍ່ເຫັນດີເນາະ. ສັງເກດເບິ່ງດີໆເນາະ. ໂຕນີ້ໂຕຊູມເນາະ ຊູມໄລຍະທີ່ເຮົາຕ້ອງການເນາະ ໄກໃກ້. ท็ອປ A ມັນກໍຈະເປັນແບບນີ້ເນາະ. ມັນງາມແຮງເນາະ ມັນອາດຈະເບົາແຮງ ງາມແຮງ. ໃຜທີ່ສົນໃຈຢາກໄດ້ລາວ 50 ເຊັນ 12 ແກ້ວ ຕົ້ນໝາກໄຮສູງໆ ກໍຈັດໃຫ້ເລີຍເດີເນາະ. ຮັບປະກັນໃຫ້ເລີຍ ລາວຮັບປະກັນໃຫ້ 5-6 ເດືອນ ຍິງບໍ່ຖືກ ເຮົາປ່ຽນລາວໃໝ່ໃຫ້ເນາະ. ຕໍ່ມາ ໂຕນີ້ຈະເປັນຍີ່ຫໍ້ ແທັກຕິຄໍເນາະ ແທັກຕິຄໍ 2026 ເນາະ. ຊຸດຍິງຈະເປັນແບບນີ້ເລີຍເນາະ. ເອົາ ຖັງກັບລາວກ້ອງ ລະບົບມັນກໍຄືກັບໂຕນີ້ລະເນາະ ແບບດຽວກັນເນາະ ແຕ່ວ່າລະບົບປືນມັນຈະຕ່າງກັນໜ້ອຍໜຶ່ງເນາະ. ຄືວ່າຫັ້ນ ມັນຈະມີໂຕຫ້າງຢູ່ຊ້າຍມືແບບນີ້ເນາະ. ລະລັອກກໍແບບດຽວກັນເນາະ. ໂຕລັອກລະບົບໃນກໍຄືກັນໝົດແຫຼະເນາະ ມັນຕ່າງແຕ່ບ່ອນນີ້ຢ່າງດຽວເນາະ ຕ່າງແຕ່ບ່ອນນີ້. ເອົາ ໃຜມັກແບບໃດກໍທັກຫາໄດ້ເນາະ ຖາມໄດ້ເນາະ. ງາມແຮງເນາະ ຖັງຄາບອນ ກ້ອງ BSA ຄືກັນເລີຍເນາະ. ຊຸດຍິງມັນຈະຕ່າງກັນຊື່ໆເນາະ. ຖ່າຍພັບໄດ້ເນາະ ຖ່າຍພັບໄດ້ຄືກັນໝົດເນາະ. ມັກແບບໃດກໍຖາມໄດ້ເນາະ. ເຄື່ອງມີແຕ່ສອງຊຸດນີ້ເນາະ. ດຽວນີ້ສັ່ງເຄື່ອງບໍ່ຄືແຕ່ກ່ອນແລ້ວເນາະ ລາຄາກໍຂຶ້ນເລື້ອຍໆເນາະ. ໂຕນີ້ມັນຈະຂະຫຍັບໄດ້ເນາະ. ນີ້ ໂຕນີ້ມັນຈະຂະຫຍັບໄດ້ປະມານນີ້. ມັນຈະມີໂຕລັອກ ໂຕນີ້ອາດຈະບໍ່ມີເນາະ. ໂຕນີ້ຈະເປັນທ້າຍນ້ອຍ ເຂົາວ່າທ້າຍນ້ອຍເນາະ ທ້າຍນ້ອຍ ແລ້ວກໍທ້າຍສາມຫຼ່ຽມ ທ້າຍໃຫຍ່ເນາະ. ໂຕນີ້ເຂົາວ່າ ມັກໂຕໃດກໍໄດ້ເນາະ. ໂຕນີ້ລາຄາຢູ່ໃນ 11 ລ້ານປາຍເນາະ ໂຕນີ້ກໍ 12 ລ້ານເນາະ. ສົນໃຈລາຄານີ້ກໍທັກຫາແລ້ວເນາະ ເຄື່ອງມີພ້ອມສົ່ງໃຫ້ເນາະ ເກັບປາຍທາງໃຫ້ເດ້ເນາະ ມີແຕ່ມັດຈຳ 4-5 ແສນ ລາວຈະຝາກໃຫ້ເນາະ ເຄື່ອງຮອດລາວຈຶ່ງໂອນໃຫ້ເນາະ ສ່ວນທີ່ເຫຼືອເນາະ ເວົ້າບໍ່ຜິດເນາະ ເລາະ ຄ່າຝາກຕ່າງຫາກເນາະ ຄ່າຝາກຕ່າງຫາກ ບໍ່ລວມຄ່າຝາກເດີເນາະ ຢາກຮູ້ລາຍລະອຽດ ແລ້ວກໍແຊັດຫາລາວເນາະ ເບີໂທລະສັບຈະຂຽນຢູ່ໃຕ້ຄອມເມັນເນາະ ຫຼືວ່າຢູ່ໃນສາທາລະນະເນາະ ໃຜທີ່ສົນໃຈກໍເຂົ້າໄປຫາ ເຂົ້າໄປກົດຢູ່ຫັ້ນເບິ່ງ ແລ້ວກໍເບີໂທລະສັບຈະຂຽນໃນລະອຽດຢູ່ໃນຫັ້ນເນາະ ຄື 91776197 ເນາະ ເບີໂທລະສັບ ໃຜທີ່ວ່າຢາກໄດ້ກໍໂທຫາເບີນີ້ແລ້ວເນາະ ໂທຫາ ຫຼືວ່າແຊັດຫາສ່ວນຕົວເລີຍເນາະ ເອົາ ຂໍຂອບໃຈ.